ວິທີການສະໝັກ XR Trade ອັບເດດໃໝ່ລ່າສຸດໃນປີ 2026 ເນາະທຸກຄົນເນາະ. ອັນດັບແລກເລີຍ ເທຣດເດີເຂົາເຈົ້າຈະສົ່ງລິງມາໃຫ້ ບໍ່ວ່າຈະຜ່ານທາງ WhatsApp TikTok ຫຼືວ່າ Messenger ເນາະທຸກຄົນເນາະ. ແຕ່ວິດີໂອນີ້ສຸກຈະມາສອນວິທີການສະໝັກຜ່ານ Messenger ເດີທຸກຄົນເດີ. ໂອເຄ ໃຫ້ທຸກຄົນກົດເຂົ້າໄປຢູ່ Messenger ເລີຍ. ທຸກຄົນກົດເຂົ້າໄປປຶບເນາະ ເວລາທັກໄປຫາເທຣດເດີ ເຂົາເຈົ້າຈະສົ່ງລິງມາ ກໍຄືລິງທີໜຶ່ງກໍຄືວິທີສະໝັກເນາະ, ລິງທີສອງກໍຄືລິງສະໝັກ, ລິງທີສາມກໍຄືເປີດ 2FA, ລິງທີສີ່ກໍຄືລະຫັດຜ່ານໂທລະກຳ ແລະ ລິງທີຫ້າກັບທີຫົກກໍຄືວິທີການຊື້ຂາຍເນາະທຸກຄົນເນາະ. ໂອເຄ ຄັນວ່າເຮົາຈະສະໝັກແນ່ນອນ ເຮົາກົດເຂົ້າໄປລິງທີສອງເລີຍ ກໍຄືເຫັນບໍ່ທຸກຄົນ ລິງສະໝັກນີ້ເນາະທຸກຄົນເນາະ. ໂອເຄ ກົດເຂົ້າໄປເລີຍ ກົດລິງທີສອງເຂົ້າໄປເລີຍ. ປຶບ ໂອເຄ ຫຼັງຈາກທີ່ວ່າເຮົາກົດລິງທີສອງເຂົ້າໄປແລ້ວເນາະທຸກຄົນເນາະ ມັນກໍຈະມີ Gmail ໃຫ້ເຮົາໃສ່, ຊ່ອງທີສອງກໍຄືຊ່ອງເຮົາໃສ່ລະຫັດຜ່ານ ແລະ ຊ່ອງທີສາມກໍຄືເຮົາຢືນຢັນລະຫັດຜ່ານເນາະທຸກຄົນເນາະ. ໂອເຄ ຊ່ອງທຳອິດໃຫ້ເຮົາໃສ່ Gmail ໄປເລີຍທຸກຄົນ. ໂອເຄເນາະທຸກຄົນເນາະ ໃຫ້ເຮົາໃສ່ Gmail ໄປເລີຍ. ຊ່ອງທີສອງເນາະທຸກຄົນເນາະ ໃຫ້ເຮົາໃສ່ລະຫັດຜ່ານເດີທຸກຄົນເດີ, ເຊິ່ງວ່າເປັນລະຫັດຜ່ານທີ່ວ່າເຮົາຈື່ໄດ້ເນາະທຸກຄົນເນາະ. ໂອເຄ ໃສ່ລະຫັດຜ່ານໄປເລີຍ. ໂອເຄເນາະທຸກຄົນເນາະ ຫຼັງຈາກທີ່ວ່າເຮົາໃສ່ Gmail ເປັນທີ່ຮຽບຮ້ອຍ ແລະກະໃສ່ລະຫັດຜ່ານໃນຊ່ອງທີສອງ ແລະກະຢືນຢັນລະຫັດຜ່ານຕົວເກົ່າ ກໍຄືໃນຊ່ອງທີສາມນີ້ເນາະ. ອັນຊ່ອງທີສອງກັບຊ່ອງທີສາມນີ້ແມ່ນໃສ່ຄືກັນເລີຍເດີທຸກຄົນເດີ. ຫຼັງຈາກທີ່ເຮົາໃສ່ລະຫັດຜ່ານປຶບເນາະ ໃຫ້ທຸກຄົນນີ້ກົດຢູ່ ເຫັນບໍ່ ກ່ອງສີ່ຫຼ່ຽມສີຂາວໆທາງດ້ານລຸ່ມນີ້ ກົດໄປເລີຍ. ໂອເຄ ກົດໝາຍຕິກປຶບເນາະ ໃຫ້ທຸກຄົນກົດຄຳວ່າ Sign up ເລີຍທຸກຄົນ. ໂອເຄ ເຫັນບໍ່ ກົດຄຳວ່າ Sign up ປຶບ ໃຫ້ເຮົາໄປເບິ່ງຢູ່ໃນ Gmail ເພື່ອ confirm ຫຼືວ່າຢືນຢັນ Gmail ຂອງເຮົາເນາະທຸກຄົນເນາະ. ການສະໝັກ BX Trade ຂອງເຮົາຈຶ່ງຈະສຳເລັດ. ໂອເຄ ເຫັນບໍ່ ທຸກຄົນຈະເຫັນ XR Trade ສົ່ງ Gmail ໃຫ້ເຮົາມາ active ເນາະທຸກຄົນເນາະ ກໍຄືຕົວນີ້ເລີຍ ກົດເຂົ້າໄປເລີຍ. ໂອເຄ ເຫັນບໍ່ທຸກຄົນ ກົດເຂົ້າໄປປຶບເນາະທຸກຄົນເນາະ ໃຫ້ທຸກຄົນນີ້ກົດຄຳວ່າ Active now ເລີຍທຸກຄົນ. ໂອເຄ ກົດເລີຍ. ໂອເຄ ກົດເຂົ້າໄປຕໍ່ Google Chrome ເລີຍເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ເຫັນບໍ່ ພຽງເທົ່ານີ້ ການສະໝັກ XR Trade ຂອງທຸກຄົນກໍຖືວ່າສຳເລັດເສັດສິ້ນເດີທຸກຄົນເດີ. ເຊິ່ງວ່າມັນກໍມີຫຼາຍຄູ່ເງິນໃຫ້ເຮົາຫຼິ້ນເນາະ ຫຼາຍສະກຸນເງິນຄຣິບໂຕໃຫ້ເຮົາເລືອກເທຣດເນາະທຸກຄົນເນາະ. ສະນັ້ນສຳລັບຕົວນີ້ຈະເປັນວິທີການສະໝັກແພລດຟອມ XR Trade ເດີທຸກຄົນເດີ.